ບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແຂກໄລຟ໌ສະໄຕພູບ້ານ. ສຳລັບມື້ນີ້ ບ່າວແຂກກໍຊິພາທຸກຄົນມາເລາະເບິ່ງບັນຍາກາດຢູ່ຕະຫຼາດເຊໂນເນາະ ຕະຫຼາດເກົ່າ. ດຽວມາເບິ່ງວ່າປັດຈຸບັນນີ້ເພິ່ນປັບປ່ຽນໄປແນວໃດ. ມາເບິ່ງຄວາມດັ້ງເດີມຂອງບ້ານເຮືອນຂອງແຖວນີ້ເນາະ. ອັນນີ້ແມ່ນເຮືອນແບບເຮືອນໄມ້ ເຮືອນໄມ້ ຍັງຄົງຄວາມເປັນຄວາມດັ້ງເດີມ ຍັງບໍ່ມີການປັບປຸງ. ເຮືອນໄມ້ຕັ້ງແຕ່ສະໄໝພຸ້ນແຫຼະ ສະໄໝປົດປ່ອຍໃໝ່ໆພຸ້ນແຫຼະ ຄັນຊິແມ່ນ ປະມານນັ້ນເນາະ. ນີ້ສັງເກດເບິ່ງຕົ້ນ ສັງເກດເບິ່ງເຮືອນ ແມ່ນຕົ້ນ ສັງເກດເບິ່ງເຮືອນ ອັນນີ້ຍັງຄືເກົ່າເນາະ ຍັງຄືເກົ່າ. ຄລິບນີ້ກະມີປ້າເນາະ ປ້າເພິ່ນກະຢູ່ໃນເຊໂນນີ້ແຫຼະ ເພິ່ນກະໄດ້ໄປຢູ່ຕ່າງປະເທດ ຢູ່ທາງຝຣັ່ງພຸ້ນແຫຼະ. ເພິ່ນກະບໍ່ໄດ້ກັບມາລາວ ໄປຢູ່ໄດ້ຫຼາຍປີແລ້ວ ຕັ້ງແຕ່ປີ 1975 ພຸ້ນແຫຼະ ແຕ່ຄາວນັ້ນພຸ້ນແຫຼະ. ເພິ່ນກະເລີຍຢາກເຫັນຕະຫຼາດເຊໂນ ຕະຫຼາດເກົ່າເພິ່ນວ່າ ເພິ່ນກະເລີຍຢາກໃຫ້ມາຖ່າຍເນາະ. ຕອນນີ້ຂ້ອຍກະຢູ່ຕະຫຼາດເຊໂນ ຕະຫຼາດເກົ່າເນາະ. ຢູ່ແຖວໆຕະຫຼາດເກົ່າ ເພິ່ນຢາກເຫັນຄວາມປ່ຽນແປງຈາກອະດີດໃນປັດຈຸບັນ ມີຄວາມແຕກຕ່າງອັນໃດ ປ່ຽນແປງແນວໃດ. ກະມື້ນີ້ກະຊິມາຖ່າຍເບິ່ງເນາະ. ດຽວຂ້ອຍຊິວົນລົດກັບໄປອີກ ໄປຖ່າຍອີກຝັ່ງໜຶ່ງໃຫ້ເບິ່ງ. ພາກັນແຂ່ງແດດແຂ່ງຝົນ ເລາະຖ່າຍຄລິບ. ເອົາມາເບິ່ງເຈົ້າຂອງກ່ອນ ພາກັນແຂ່ງແດດ. ອີກຄົນນີ້ຍັງບໍ່ໃສ່ກັນນັອກ ຄົນນີ້ ບອກໃຫ້ໃສ່ກັນນັອກມາບໍ່ໃສ່. ໂອເຄເນາະ ດຽວຂ້າມໄປອີກຝັ່ງໜຶ່ງ. ແດດ ແດດ ແດດ. ກັນນັອກເອົາບໍ່? ທາງໜ້ານີ້ເປັນຕະຫຼາດເກົ່າເນາະ ນີ້ໆ ບ່ອນນີ້ຕະຫຼາດເກົ່າ ແຕ່ປັດຈຸບັນນີ້ເພິ່ນໄດ້ຍຸບຕະຫຼາດນີ້ແຫຼະ ເຮັດໂຮງອີ່ຫຍັງ ເຮັດບ່ອນໃຫ້ເຂົາເຈົ້າເຊົ່າ. ແຕ່ເກົ່າບ່ອນນີ້ເປັນໄຟແດງເນາະ ແຕ່ຄາວຕະຫຼາດເຊໂນຈະເລີນຮຸ່ງເຮືອງນະ ຕອນນັ້ນມີໄຟແດງ ແຕ່ປັດຈຸບັນນີ້ເພິ່ນເຮັດວົງວຽນນີ້ ເຮັດເປັນວົງວຽນ ບໍ່ໄດ້ໃຊ້ໄຟແດງ ບໍ່ໄດ້ໃຊ້ຫຍັງ. ບ້ານເຮືອນ ດຽວເຂົ້າເບິ່ງກ່ອນ ບ້ານເຮືອນສະໄໝເກົ່ານີ້. ແຖວນີ້ຍັງເປັນເຮືອນຊົງເກົ່າຢູ່ ເຮືອນຊົງເກົ່າໆ. ຍັງເປັນເຮືອນຊົງໄມ້ເນາະ ຊົງໄມ້ປະມານນີ້ ຊົງບູຮານ. ຄວາມແຕກຕ່າງກະ ເທົ່າທີ່ຂ້ອຍເບິ່ງ ແຕ່ຕອນຂ້ອຍຍັງນ້ອຍ ຍັງແຕກຕ່າງບໍ່ຫຼາຍ. ສັງເກດເບິ່ງເສັ້ນທາງ ແລ້ວກະສັງເກດເບິ່ງເຮືອນ ແຕ່ຕອນຂ້ອຍຍັງນ້ອຍ ແຕ່ຄາວຕະຫຼາດເກົ່າຍັງຢູ່. ເບິ່ງໃຫ້ເພິ່ນດຶງແບ້ ໄລ່ດຶງແບ້ນະ ໄລ່ດຶງແບ້. ເສັ້ນທາງກໍຍັງບໍ່ໄດ້ຮັບການປົວແປງ ກໍຍັງເປັນ ແຕ່ເກົ່ານີ້ທາງນີ້ມັນເປັນທາງດິນ ດິນທາງຢາງ ແຕ່ວ່າມັນເປ່ເພ ແລ້ວກໍບໍ່ໄດ້ປັບປຸງ ບໍ່ໄດ້ແປງຫຍັງເລີຍ ກໍຊິປະມານນີ້. ກໍບໍ່ຮູ້ວ່າເສັ້ນເຮືອນປ້າເພິ່ນຢູ່ເສັ້ນໃດ ເຂົ້າທາງໃດ. ເຮືອນຫຼັງນີ້ແຫຼະ. ເຮືອນໄມ້ ເຮືອນໄມ້ ແຕ່ວ່າຄ້າຍໆເຮັດແບບເຮືອນດິນ ເຮືອນຫຍັງປະມານນັ້ນ. ເຂົາເຈົ້າກໍບໍ່ໄດ້ແປງເລີຍເດ້ ຍັງໃຊ້ໄດ້ປົກກະຕິ ຍັງໄດ້ຢູ່ເຮືອນແຕ່ລະຫຼັງ. ນີ້ ຕົວນີ້ຕົກແຕ່ງໃໝ່. ໄປ ດຽວວົນໄປຕະຫຼາດບາດນີ້. ນີ້ ບ່ອນນີ້ແຕ່ເກົ່າຊິເປັນໄຟແດງ ເປັນໄຟແດງເນາະບ່ອນນີ້ ໄຟແດງ ແລ້ວກະບ່ອນນີ້ເປັນຕະຫຼາດ ເປັນຕະຫຼາດເປັນຫຍັງ ດຽວຊິເຂົ້າໄປເບິ່ງເນາະ ຕະຫຼາດ. ອາລົມຢູ່ ແຕ່ເກົ່າແຖວນີ້ເປັນຕະຫຼາດ ແຕ່ວ່າເຂົາເຈົ້າຍົກຍ້າຍໄປຢູ່ທາງແບ່ງ ສະຫວັນເຊໂນ ຍ້າຍໄປຢູ່ພຸ້ນເນາະ ຍ້າຍໄປບ່ອນຂາຍປີ້ງໄກ່. ພາເລາະແຂ່ງແດດ ແລ້ວເພິ່ນໃສ່ໝວກ ບອກໃຫ້ໃສ່ໝວກມາບໍ່ໃສ່ເນາະ. ໂອ້ຍ ພາເລາະເນາະ. ມື້ນີ້ກໍມາເລາະ ກະເທີນໄດ້ມາ ແລ້ວກະຊິມາຖ່າຍໃຫ້ເບິ່ງ ພໍດີປ້າລາວກໍບອກດົນແລ້ວ ບອກມາດົນ ໃຫ້ມາຖ່າຍແຕ່ດົນແລ້ວ ແຕ່ວ່າບໍ່ໄດ້ມາຖ່າຍ. ມື້ນີ້ກໍມາກໍເລີຍໄດ້ຖ່າຍໃຫ້ເບິ່ງເນາະ. ກໍຊິປະມານນີ້ແຫຼະ ຕະຫຼາດເຊໂນກະ ເຂົາເຈົ້າຍ້າຍ ເຂົາເຈົ້າຍ້າຍ. ຕະຫຼາດແລງຕົວນີ້ຍັງບໍ່ມີ ຕະຫຼາດແລງ. ຍັງບໍ່ມີ ເພາະວ່າຈຸດນີ້ເປັນຈຸດຂາຍເຄື່ອງ ແລ້ວກະຈຸດອີກບ່ອນຮ້ານທີ່ເຂົາເຈົ້າຕັ້ງນີ້ເປັນຂາຍແບບຕະຫຼາດສົດ ຕະຫຼາດຂາຍປາຂາຍຫຍັງ. ອັນນີ້ຄືຊິແມ່ນເຈົ້າຂອງດິນບໍ ອີ່ຫຍັງກໍບໍ່ຮູ້ເນາະ ເຂົາເຈົ້າທຸບ ເຂົາເຈົ້າຍຸບຕະຫຼາດ ແລ້ວກໍມາຕັ້ງເປັນບ່ອນໃຫ້ເຂົາເຈົ້າເຊົ່າ. ບໍ່ຮູ້ວ່າແຜນການເພິ່ນຊິເຮັດຫຍັງຕົວນີ້ ກໍບໍ່ຮູ້ກັນເນາະ. ແຕ່ວ່າທີ່ແນ່ໆຄືມີຮ້ານເຂົາເຈົ້າມາເຊົ່າ ແລະ ຮ້ານຊິນດານ ຮ້ານເຂົາເຈົ້າມາເຊົ່າເປີດເນາະ. ແຕ່ຄິດວ່າໜ້າຈະທາງໃນຄືຊິເຮັດແບບວ່າ ໜ້າຊິເປັນແບບບ່ອນຂາຍເຄື່ອງນະ ບ່ອນປະມານນັ້ນແຫຼະ. ແຕ່ວ່າເຂົາເຈົ້າບໍ່ໄດ້ເຊົ່າ ບໍ່ໄດ້ຫຍັງ ກໍເລີຍປະເປັນປະມານນີ້. ນີ້ໜ້າຊິແມ່ນເຮັດແບບບ່ອນຈອດລົດແບບ ອັນນັ້ນຕະຫຼາດນະ ແບບວ່າຕະຫຼາດ ຍາມມີງານມີຫຍັງແລ້ວ ເຂົາເຈົ້າມາຈັດງານຫຍັງປະມານນັ້ນແຫຼະ. ແຕ່ເກົ່າແຖວນີ້ຊິຈະເລີນເນາະ ແຖວນີ້ແມ່ນບໍ່? ແຖວນີ້ຈະເລີນ ລົດຫຼາຍ ມີໄຟແດງນີ້ ສັງເກດຕົວນີ້ ບ່ອນນີ້ເນາະ. ຕົວນີ້ເປັນຂອງຈີນລະ ຕະຫຼາດ ເປັນຕະຫຼາດຈີນແທນ. ມີໄຟແດງ ມີໄຟແດງນີ້ ບໍ່ແມ່ນມີກ່ອນຕົວເມືອງສະຫວັນນະເຂດອີກ. ສຳລັບຄລິບນີ້ກະຊິພາເລາະແຕ່ສ່ຳນີ້ເນາະ ດຽວໄວ້ພໍ້ກັນໃໝ່ຄລິບໜ້າ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເປັນກຳລັງໃຈເນາະ. ສຳລັບຜູ້ໃດຖ້າມັກຄລິບນີ້ກະຝາກຕິດຕາມ. ໂອເຄ ສຳລັບຄລິບນີ້ ບາຍບາຍ.